ສະບາຍດີ ແລະ ສະຫວັດດີເດີ ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະກະທາງຕ່າງປະເທດເດີເນາະ. ຂໍຕ້ອນຮັບເຂົ້າສູ່ຊ່ອງສາວອິນພາເວົ້າເລົ່າຄວາມຈິງພີ່ນ້ອງເນາະ. ມື້ນີ້ພີ່ນ້ອງເອີຍເນາະ ສາວອິນຊິມາເລົ່າກ່ຽວກັບ ກ່ອນຊິໄປເລົ່າເນາະ ສາວອິນຢາກມາລົມກັບພີ່ນ້ອງໜ້ອຍໜຶ່ງ ບັນຍາກາດບ້ານພີ່ນ້ອງເປັນຈັ່ງໃດເນາະ. ຄືບ້ານສາວອິນຕອນນີ້ຮູ້ສຶກວ່າແດດອົບອຸ່ນພີ່ນ້ອງເນາະ ຄ່ຳແລ້ວ ຄ່ອຍຄ່ຳຍາມແລງແລ້ວພີ່ນ້ອງເນາະ. ຕອນນີ້ກະ 4 ໂມງປາຍນ້ອຍໆ ພີ່ນ້ອງເອີຍເນາະ. ກະຄືຕອນທ່ຽງຫັ້ນຮູ້ສຶກວ່າແດດແຮງໆ ແລ້ວພີ່ນ້ອງເອີຍ ແລ້ວກະຮູ້ສຶກວ່າມີເຜື່ອຫຼາຍ ມີເມກມີເຜື່ອນະພີ່ນ້ອງເນາະ ຫຼາຍ ຄ້າຍໆກັບຝົນຢາກຕົກກະແມ່ນເນາະພີ່ນ້ອງເນາະ ເພາະວ່າມັນກ້າວເຂົ້າສູ່ເດືອນທີ 3 ແລ້ວເດ້ພີ່ນ້ອງເນາະ ເດືອນ 3 ລາວເຮົາແລ້ວເນາະ. ກະຮູ້ສຶກວ່າຍາມເດືອນ 3 ນີ້ ຝົນມັນເລີ່ມແລ້ວໃດ໋ພີ່ນ້ອງເນາະ ມັນເລີ່ມແບບລັກສະນະວ່າຕົກໂຮຍຮ່ຳ ໄຂ່ມົດແດງອີ່ຫຍັງຕ່າງໆ ດອກມ່ວງຫັ້ນເດ້ພີ່ນ້ອງເນາະ. ກະເລີຍວ່າມີອາການແບບນັ້ນ ຄ້າຍໆຄືຝົນຊິຕົກພີ່ນ້ອງເອີຍເນາະ. ມື້ນີ້ສາວອິນຊິມາເລົ່າສູ່ຟັງເນາະ ຊິມາເວົ້າເລື່ອງ ເຂົາເອີ້ນວ່ານາທີສຽດຕາຍຂອງຕົວເອງພີ່ນ້ອງເນາະ. ຕັ້ງແຕ່ເກີດມາ ສາວອິນກະເປັນຄັ້ງດຽວເນາະ ເພາະວ່າຫຍັງເນາະ ສາວອິນຊິມາເລົ່າອາການຂອງເຈົ້າຂອງກ່ອນຊິໄດ້ຜ່າຕັດນິ້ວທຸງບີ ເພາະວ່າສາວອິນຜ່າຕັດນິ້ວທຸງບີແດ່. ຜູ້ໃດມີອາການແບບນີ້ແດ່ພີ່ນ້ອງເນາະ ກະຢາກບອກພີ່ນ້ອງວ່າໃຫ້ໄປກວດດ່ວນພີ່ນ້ອງ ຖ້າມີອາການແບບສາວອິນເນາະ. ອາການມັນເປັນ ເຂົາເອີ້ນວ່າ ຫຼືວ່າຫຼາຍຄົນຊິເປັນຕ່າງກະບໍ່ຈັກ ແຕ່ສາວອິນຮູ້ມາ ກະຍ້ອນເຈົ້າຂອງພໍ້ມາກັບຕົວເອງພີ່ນ້ອງເອີຍເນາະ ຍ້ອນເຈົ້າຂອງພົບກັບເຈົ້າຂອງເອງ ເປັນເອງນີ້ແຫຼະພີ່ນ້ອງເນາະ ເລີຍຊິມາເລົ່າມາແຊສູ່ຟັງເນາະ ວ່າອາການມັນເປັນແນວໃດພີ່ນ້ອງເນາະ. ເລີ່ມແລກອີ່ຫຼີພີ່ນ້ອງເອີຍເນາະ ກະຄືປະມານ 2 ປີກ່ອນພີ່ນ້ອງ ທີ່ສາວອິນມີອາການແປກໆ ພີ່ນ້ອງເນາະ ມີອາການແປກໆ ກະຄືນອນກາງຄືນນີ້ນະພີ່ນ້ອງ ໃນປີໜຶ່ງນີ້ປະມານສາມສີ່ເທື່ອນີ້ແຫຼະ ສູງສຸດໃດ໋ ບໍ່ໄດ້ເປັນຫຼາຍຄັ້ງເນາະ. ມີອາການແປກໆ ກະຄືນອນຍາມກາງຄືນພີ່ນ້ອງ ສາວອິນຈະສະເດີດຂຶ້ນມາພີ່ນ້ອງ ຮູ້ເມື່ອແບບວ່າສະເດີດຂຶ້ນມາທາງຫງາຍເລີຍພີ່ນ້ອງ ຫາຍໃຈຜືດ ຫາຍໃຈທາງປາກພີ່ນ້ອງ ຫາຍໃຈວຳໆໆໆ ແລ້ວຫົວໃຈສັ່ນ ເປັນເມື່ອຍ ເປັນລັກສະນະເມື່ອຍໆ ພີ່ນ້ອງເນາະ ຄືຫາຍໃຈບໍ່ທົ່ວທ້ອງນີ້ ສາວອິນເປັນມາໄດ້ປະມານ 2 ປີ ແລ້ວບັດນີ້ກ້າວມາສູ່ປີທີ 3 ພີ່ນ້ອງເອີຍເນາະ ກ້າວມາສູ່ປີທີ 3 ກະຄືປີກາຍນີ້ພີ່ນ້ອງ ກ່ອນສາວອິນຊິມາຈັກວ່າເຈົ້າຂອງເປັນນິ້ວທຸງບີໃດ໋ ອາການມັນຊິເປັນແບບນີ້ພີ່ນ້ອງ ກ້າວເຂົ້າສູ່ປີທີ 3 2 ປີກ່ອນໜ້ານັ້ນຄືອາການອັນດຽວພີ່ນ້ອງເນາະ ແຕ່ວ່າປີກາຍນີ້ມັນມາມີຫຼາຍອາການແຊກຊ້ອນເຂົ້າມາບັດນີ້ພີ່ນ້ອງເນາະ ກະຄືໜຶ່ງນີ້ນອນບໍ່ຫຼັບພີ່ນ້ອງ ໃນເມື່ອນອນບໍ່ຫຼັບ ມັນຕ້ອງມີອາການຈຸກສຽບແໜ້ນພີ່ນ້ອງ ກິນອີ່ຫຍັງກະບໍ່ໄດ້ ກິນປະເພດລົດຈັດ ກິນຕຳ ກິນແກງໜໍ່ໝອກໜໍ່ໄມ້ ກິນເຜັດ ກິນເຄັມ ກິນເຜັດ ຜັດ ຂອງທອດຂອງມັນນີ້ນະພີ່ນ້ອງເນາະ ສາວອິນເກືອບວ່າຮັບບໍ່ໄດ້ເລີຍແຫຼະພີ່ນ້ອງເນາະ ກິນໄດ້ຢູ່ ສົມມຸດວ່າສອງສາມທິດກິນເທື່ອໜຶ່ງໄດ້ຢູ່ພີ່ນ້ອງ ແຕ່ມັນອົດບໍ່ໄດ້ ຄົນເຮົາແມ່ນບໍ່ແຫຼະພີ່ນ້ອງເນາະ ນີ້ແຫຼະເພິ່ນເອີ້ນວ່າຊິຕາຍຍ້ອນຄວາມຢາກກະແມ່ນພີ່ນ້ອງ ແລ້ວກະສາວອິນກະບໍ່ຈັກວ່າອາການແບບນີ້ມີໃຜເປັນແດ່ເນາະ ແບບສາວອິນນີ້ນະພີ່ນ້ອງ ຖ້າມີໃຜເປັນແບບອາການຄືສາວອິນນີ້ກະໃຫ້ໄປກວດດ່ວນເດີພີ່ນ້ອງເນາະ ເພາະວ່າສາວອິນກະຮູ້ຖືກມາກັບຕົວເອງເນາະ ມີການກິນເຜັດກິນເຄັມນີ້ ກິນຕຳອີ່ຫຍັງຕ່າງໆ ກິນແກງໜໍ່ໝອກໜໍ່ໄມ້ນີ້ນະພີ່ນ້ອງ ມັນຈະມີອາການຈຸກສຽບແໜ້ນ ອັ່ງຄັບອັ່ງພີ່ນ້ອງເອີຍເນາະ ແລ້ວກະນອນບໍ່ຫຼັບ ນອນໄປໜ້ອຍໜຶ່ງ ບໍ່ເກີນ 5 ນາທີ ຫຼື 10 ນາທີ ເຮົາຈະສະເດີດຂຶ້ນມາແລ້ວພີ່ນ້ອງ ຫາຍໃຈເມື່ອຍ ຫາຍໃຈຜືດ ຫາຍໃຈວຳໆໆ ຖ້າວ່າເຮົາໄປຫາໝໍເນາະ ໄປສັກຢາ ມັນກະລົງກະເພາະນະພີ່ນ້ອງເນາະ ສາວອິນເປັນນີ້ນັບເທື່ອບໍ່ໄດ້ເນາະ ເປັນຍາມໃດນີ້ໄປຫາໝໍເນາະພີ່ນ້ອງເນາະ ໝໍກະບໍ່ແມ່ນວ່າໂຮງໝໍຊິແບບ ອີ່ຫຍັງ ເຂົາເອີ້ນວ່າໂຮງໝໍໃຫຍ່ ສາວອິນກະບໍ່ໄດ້ໄປ ສາວອິນກະໄປໂຮງໝໍທຳມະດາພີ່ນ້ອງເນາະ ແຕ່ໂຮງໝໍລະດັບວ່າກວດຄົບວົງຈອນ ສາວອິນກະບໍ່ໄດ້ໄປກວດພີ່ນ້ອງ ບັດນີ້ສຸກສາລາບໍ ຫຼືວ່າໄປໂຮງໝໍໃກ້ບ້ານອີ່ຫຍັງຕ່າງໆນະພີ່ນ້ອງເນາະ ທ່ານໝໍເພິ່ນກະບອກວ່າ ກະເປັນ ບອກສຽງດຽວກັນ ເປັນໂລກກະເພາະພີ່ນ້ອງ ເປັນກະເພາະ ກະເພາະຂຶ້ນແຮງແນວນັ້ນແນວນີ້ອີ່ຫຍັງເພິ່ນເວົ້ານະພີ່ນ້ອງ ເທື່ອໃດພີ່ນ້ອງ ສາວອິນເຂົ້າໂຮງໝໍຈົນໝໍຫັ້ນຈື່ໜ້າ ບາດນີ້ມື້ເປັນແຮງສຸດໆ ພີ່ນ້ອງເນາະ ມື້ສາວອິນຊິວ່າ ອາການຊິວ່າສຽດຕາຍນະພີ່ນ້ອງ ສາວອິນ ຕອນຄ່ຳນີ້ສາວອິນຈະກິນເຂົ້າກັບປົ່ນມະເຂືອພີ່ນ້ອງ ກັບຜັກເນາະ ສາວອິນກະບໍ່ຈັກວ່າມັນຊິຂຶ້ນແຮງເນາະ ແລ້ວຫຼັງຈາກກິນເຂົ້າແລ້ວ ແລງແລ້ວ ມັນກະເປັນຮູ້ສຶກເມື່ອຍໆ ມື້ນັ້ນພີ່ນ້ອງ ມັນຊິເປັນເມື່ອຍໆໃດ໋ ສາວອິນກະແປກໆແຫຼະ ມື້ນີ້ຂ້ອຍຊິນອນບໍ່ຫຼັບອີກແລ້ວ ເຈົ້າຂອງຄິດໃນໃຈ ເພາະວ່າເປັນຍາມໃດສາວອິນກະນອນບໍ່ຫຼັບເດ້. ນອນບໍ່ຫຼັບອີ່ຫຼີ ບາດນີ້ກໍມາແລ້ວ ເຈົ້າຂອງກໍມາຄິດໃສ່ ຕາຍແລ້ວມື້ນີ້ ຜົວກໍບໍ່ຢູ່ພີ່ນ້ອງເອີຍເນາະ ຢູ່ກັບລູກສອງຄົນພີ່ນ້ອງເນາະ. ດີແຕ່ວ່າມີເອື້ອຍເຮືອນຂ້າງໆສອງຄົນເນາະ ສອງຫຼັງຄາເຮືອນຫັ້ນນະພີ່ນ້ອງເນາະ. ບາດນີ້ເດິກແລ້ວພີ່ນ້ອງ ປະມານທ່ຽງຄືນຫາ 1 ໂມງພີ່ນ້ອງເອີຍເນາະ ສາວອິນກໍໄປນອນ ນອນແລ້ວມັນສະເດີດຂຶ້ນມາບາດນີ້ ປ້າດ ໃນວິນາທີນັ້ນພີ່ນ້ອງເອີຍ ສະເດີດຂຶ້ນມາແລ້ວ ສາວອິນຫາຍໃຈບໍ່ໄດ້ພີ່ນ້ອງ ສາວອິນຫາຍໃຈບໍ່ອອກ ສາວອິນກໍຕ້ອງຢື້ຄໍຂຶ້ນໄປ ກໍຍັງຫາຍໃຈບໍ່ໄດ້ ຢືນຂຶ້ນບາດນີ້ ປະຄອງຕົວເອງຢືນຂຶ້ນ ຮູ້ສຶກວ່າຫາຍໃຈບໍ່ອອກພີ່ນ້ອງ. ບາດນີ້ມັນຊາຂຶ້ນມາພີ່ນ້ອງ ຊາຂຶ້ນມາເບິດນຳແຂ້ງຂາຕີນມືເຮົາ ຊາໄປເບິດ ຫາຍໃຈບໍ່ໄດ້ພີ່ນ້ອງເອີຍເນາະ. ສາວອິນກໍຕັ້ງແຕ່ເກີດມາຫາກໍມາພໍ້ກັບຕົວເອງຄັ້ງນັ້ນແຫຼະໜັກສຸດ. ຄັນສາວອິນຍັງຄິດຢູ່ຄູ່ມື້ນີ້ ໃນວິນາທີທີ່ສາວອິນເປັນຫັ້ນເນາະພີ່ນ້ອງເນາະ ສາວອິນຄິດວ່າ ຄັນບໍ່ຕາຍມື້ນີ້ ບໍ່ຕາຍມື້ໃດແຫຼະພີ່ນ້ອງເອີຍເນາະ. ເປັນແຮງອີ່ຫຼີໃດ ຫາຍໃຈບໍ່ໄດ້ພີ່ນ້ອງ ມັນຊາແບບຄົນກຳລັງຊິຕາຍຫັ້ນນະພີ່ນ້ອງ ຮູ້ສຶກວ່າຊາວຫາຫົວໃຈ. ປ້າ ສາວອິນເປັນໜັກແຮງອີ່ຫຼີ ຊິຈັບໂທລະສັບມາໂທຫາຜົວກໍບໍ່ໄດ້ພີ່ນ້ອງເອີຍ. ສາວອິນກໍເລີຍຕັດສິນໃຈຖິ້ມໂທລະສັບ ແລ່ນໄປທາງເຮືອນຄົວ ທາງຫ້ອງນ້ຳພີ່ນ້ອງ ແລ້ວໄປເອີ້ນເອື້ອຍເຮືອນຂ້າງໆ ເອື້ອຍເຮືອນຂ້າງໆກໍແລ່ນມາສອງຄົນຫັ້ນເນາະ ແລ່ນມາແລ້ວລາວວ່າ ເປັນຈັ່ງໃດນະສາວ? ເຈົ້າຂອງວ່າ ເອື້ອຍ ຕອນນີ້ຂ້ອຍບໍ່ໄຫວແລ້ວ ເຈົ້າຂອງວ່າ ພາຂ້ອຍໄປຫາໝໍແດ່ ເຈົ້າຂອງວ່າ ຂ້ອຍເມື່ອຍແຮງກວ່າເກົ່າ. ເອີ ລາວວ່າ ບໍ່ເປັນຫຍັງ ຈະເປັນແຕ່ລະເທື່ອເດ້ ຍັງເຊົາ ລາວກໍວ່າຂອງສາວອິນ. ເຂົາຈົນຮູ້ຈັກວ່າສາວອິນຫັ້ນເປັນແບບນັ້ນມາຕະຫຼອດຫັ້ນນະ ເຂົາຈົນຊິນລະພີ່ນ້ອງ. ແຕ່ມາມື້ນີ້ມັນບໍ່ຄືເກົ່າພີ່ນ້ອງ ມັນຫາຍໃຈບໍ່ອອກ. ເຈົ້າຂອງເລີຍວ່າ ເອື້ອຍ ຂ້ອຍຫາຍໃຈບໍ່ອອກ ຂ້ອຍມັນຊາໄປເບິດໂຕ. ລາວກໍມາຈັບເບິ່ງຕີນມື ຂໍອະນຸຍາດເນາະ ລາວຈັບຕີນເບິ່ງພີ່ນ້ອງເອີຍ ຕີນສາວອິນເຢັນຂຶ້ນມາພຽງກາຍຕຸ່ມຂ້ອງນະພີ່ນ້ອງ ເຢັນແບບຄົນ ລັກສະນະວ່າຄົນຫາຍໃຈບໍ່ໄດ້. ສາວອິນເອງນີ້ຮູ້ສຶກວ່າບີບແຖວນີ້ ແຖວຄໍ ແຖວຫຍັງ ແຖວຕີນມືເຈົ້າຂອງນີ້ ມັນຊາໄປເບິດເດ້ພີ່ນ້ອງ ມັນຫາຍໃຈບໍ່ໄດ້. ກໍບອກລາວວ່າ ເອື້ອຍ ຂ້ອຍຫາຍໃຈບໍ່ໄດ້ ເຈົ້າຂອງວ່າ. ລາວວ່າ ຊິເຮັດຈັ່ງໃດ? ລາວວ່າ ຊິໄປຫາໝໍບໍ່? ຂ້ອຍຢາກໄປຫາໝໍ ຕົວເອງວ່າ ຂ້ອຍຕ້ອງການແນວຊ່ວຍ ຂ້ອຍຕ້ອງການອົກຊີຊ່ວຍຂ້ອຍ ຂ້ອຍຫາຍໃຈບໍ່ໄດ້. ລາວກໍພະຍາຍາມຄົ້ນຄວ້າ ແລ້ວບັດນີ້ສາວອິນຫັ້ນມາຄິດໃສ່ ຜົວກໍຢູ່ໄກພີ່ນ້ອງເອີຍເນາະ ແລ້ວກໍມີລູກສອງຄົນ ລູກກໍນອນຈົນເບິດ. ມື້ນັ້ນ ປ້າ ສາວອິນຄິດວ່າຄັນສາວອິນຕາຍ ພໍ່ແມ່ກໍບໍ່ເຫັນໜ້າ ຄອບຄົວກໍບໍ່ເຫັນໜ້າ ລູກຕື່ນມາຍາມມື້ເຊົ້າຊິເຫັນສາວອິນແລ້ວໃນສະພາບທີ່ແບບແຂງໂຕໄປແຫຼະ ສາວອິນນຶກພາບຫັ້ນນະພີ່ນ້ອງ. ບາດນີ້ມາລົມກັນກັບເອື້ອຍ ກໍເລີຍຕັດສິນໃຈໄປຫາໝໍ ໄປສຸກສາລາ ສຸກສາລາເຫັນອາການແບບນັ້ນ ສຸກສາລາກໍເລີຍບອກວ່າ ສົ່ງໂຮງໝໍພີ່ນ້ອງ. ເນາະ ສົ່ງໂຮງໝໍເມືອງ ສຸກສາລາບອກວ່າ ເພາະວ່າໂຮງໝໍເມືອງມັນກໍຊິມີເງື່ອນໄຂກວ່າ ເພິ່ນເວົ້າກໍບໍ່ຕິເນາະ ແພດຢູ່ສຸກສາລາມັນກໍບໍ່ໄດ້ຫຼາຍຄົນໃດ໋ພີ່ນ້ອງເນາະ ເຂົາກໍຈະເຂົ້າຍາມພຽງໜຶ່ງຄົນເທົ່ານັ້ນແຫຼະ ໜຶ່ງຄົນ ສອງຄົນສູງສຸດແຫຼະພີ່ນ້ອງເນາະ. ແລ້ວບັດນີ້ສາວອິນກໍບໍ່ມີລົດໄປພີ່ນ້ອງເອີຍເນາະ ສາວອິນຄວາມທຸກເນາະ ລົດຊິຂີ່ກໍຍັງບໍ່ມີພີ່ນ້ອງເອີຍ ເອື້ອຍໄປສົ່ງຫັ້ນກໍລົດເອື້ອຍໄດ້ໄປ ໄປຮອດສຸກສາລາ ບັດນີ້ເຮົາບໍ່ສາມາດທີ່ຈະໄປຮອດເມືອງສາມຄົນຫັ້ນນະພີ່ນ້ອງເນາະ. ຖ້າເອື້ອຍຊິບໍ່ໄປນຳກໍຢ້ານສາວອິນຕົກລົດເນາະ ເພາະວ່າຢ້ານເປັນອີ່ຫຍັງຂຶ້ນມາແລ້ວຊິຕົກລົດຈັກ ຖ້າເອື້ອຍຜູ້ໜຶ່ງຊິບໍ່ໄປນຳຫັ້ນນະ. ກໍເລີຍໄຄແຕ່ວ່າອ້າຍນ້ອງກອງຫຼອນພີ່ນ້ອງເອີຍ ເພິ່ນອອກຍາມມື້ນັ້ນພີ່ນ້ອງເນາະ ເພິ່ນອອກຍາມແລ້ວ ບັດນີ້ເພິ່ນຍັງບໍ່ທັນໄດ້ໄປກວດຍາມເທື່ອ ເພິ່ນຊິອອກກວດຍາມແລ້ວ ເພິ່ນຊິເມືອນອນໄດ໋ ບັດນີ້ມັນເດິກແລ້ວເດ້ ມັນທ່ຽງຄືນຊິຫາ 1 ໂມງແລ້ວເດ້. ໄຄແຕ່ວ່າລາວບໍ່ທັນອອກກວດຍາມ ລາວກຳລັງຊິໄປພີ່ນ້ອງ ລາວກຳລັງຕິດຈັກລົດ ລົດໃຫຍ່ລາວຫັ້ນ ກໍເລີຍເອື້ອຍຫັ້ນຜູ້ໜຶ່ງຫັ້ນແລ່ນໄປເອີ້ນພີ່ນ້ອງເອີຍເນາະ ຈັ່ງແມ່ນສາວອິນຮາກຍັງຍາວຫຼາຍເຕີບພີ່ນ້ອງ ແລ່ນໄປເອີ້ນລາວ ບັດນີ້ລາວກໍບໍ່ໄດ້ລັງເລອີ່ຫຍັງເລີຍພີ່ນ້ອງເອີຍເນາະ ລາວກໍຮີບໄປສົ່ງຢູ່ໂຮງໝໍ ລາວຂີ່ລົດໄວໆ ໄປສົ່ງຢູ່ໂຮງໝໍ ພໍດີໂຮງໝໍເມືອງຫັ້ນມາໃສ່ອົກຊີສາວອິນພີ່ນ້ອງເອີຍເນາະ. ແລະຄລິບໜ້າສາວອິນຊິມາເລົ່າຕໍ່ເດີ ວ່າໄປຮູ້ຈັກແນວໃດເນາະ ວ່າສາວອິນເປັນໜິ້ວຖົງບີພີ່ນ້ອງເນາະ. ຄລິບນີ້ຈົບພຽງເທົ່ານີ້ກ່ອນ ຍ້ອນວ່າຄວາມຈຳໂທລະສັບສາວອິນມັນເຕັມພີ່ນ້ອງເອີຍ. ຂໍບາຍບາຍ ໄປຕໍ່ຄລິບໃໝ່ເດີພີ່ນ້ອງເດີ.